ເສື້ອບ້ານເຮົາ ບານເສື້ອຕົວບານ ແຕ່ບານອອກມາທາງ ເຍ ແຕ່ວ່າບໍ່ຜ່ານທາງ ຕອນໜ້າເສຍດາຍເນາະ ຈັງຫວະນີ້ໝາຍເລກ 18 ຍິງຈັງຫວະນີ້ບໍ່ຖືກດີ ແຕ່ວ່າໝົດໂອກາດໄປທຳປະຕູໃນຈັງຫວະນີ້. ເສບານດັກເຕະຈາກໜ້າປະຕູ ເຄື່ອງເຮືອພະລີ ເປັນປະຕູເຕະຂຶ້ນມາໃຫ້ທາງເບີ 9 ເບີ 9 ປານຕະລີ ລໍກັນຢູ່ຈັງຫວະນີ້ ບໍ່ເຂົ້າໃຈກັນ ລັອກຈັງຫວະນີ້ ເບີ 18 ຕະບານຄືນໃຫ້ເບີ 19 ລັອກໄປແລ້ວ ຍັງບໍ່ຍິງ ເຍ ແຕ່ວ່າຍັງບໍ່ຜ່ານທາງກອງຫຼັງຂອງເຄື່ອງເຮືອພະລີ ເພາະວ່າສະຫຼັບເນາະ ເປັນບານເຕະແຈກທາງເບີ 9 ເບີ 9 ຈະໄດ້ເຕະແຈກອີກ ໝາຍເລກ 15 ຈະເປັນຜູ້ເຕະຈັງຫວະນີ້ ມາເບິ່ງວ່າເບີ 9 ຈະເຮັດໄດ້ຫຼືບໍ່. ເຕະເຂົ້າມາໄດ້ ບານຍິງຊຸດນີ້ໜ້າເກີດມືເລີຍ ແຕ່ທາງສະຫຼາມໄດ້ເຕະກອງຫຼັງທາງເບີ 7 ລາກບານຂຶ້ນມາໄດ້ ທັນບໍ່ ເຕະອອກເລີຍທາງເບີ 9 ຈັງຫວະນີ້ ເພາະວ່າສະກັດອອກຄືກັນເນາະ ເພາະວ່າຈັງຫວະເຕະກອງຈັງຫວະນີ້ອັນຕະລາຍ. ເບີ 7 ທີ່ເປັນສັນຍາ ເບີ 10 ສັນຍາເບີ ຈະໄດ້ເປັນບານໂຍນເນາະນີ້ ໂຍນເຂົ້າໄປໜ້າປະຕູ ຫົວສະກັດຂຶ້ນມາ ບານຢູ່ກາງສະໜາມກັນຢູ່ ໂຕນີ້ເຕະເລີຍ ບານຍັງບໍ່ຜ່ານທາງກອງຫຼັງ ອຸດົມໄຊ ແລ້ວກໍທີມບໍ່ແກ້ວ ແລະ ທີມຊາຍກໍຖືວ່າກຽມພ້ອມລົງສະໜາມເນາະ ເປັນຄູ່ຕໍ່ໄປ. ຮະ 2-0 ແມ່ນ 2 ຫາຍ. ເຈັບໜັກອີກແລ້ວ. ຄົນທັງສອງເລີຍ ທັງໜຶ່ງຕິ 4 ປະຕູຕໍ່ 2 ເພາະວ່າລົງແຂ່ງຂັນສອງນັດ ເກັບໄຊໄດ້ທັງສອງນັດ ມີຫົກແຕ້ມ. ສຳລັບຄູ່ຕໍ່ໄປເດີ